ສະບາຍດີເນາະ. ເຮົາມາໄລຟ໌ຕໍ່ກ່ຽວກັບຫົວຂໍ້ທີ່ວ່າ ທີ່ຕັ້ງກະທູ້ໄວ້ໃນເຟສບຸກເນາະ ວ່າ ຕັ້ງກະທູ້ໄວ້ເມື່ອກີ້ແມ່ນ ເປັນຫຍັງເຂົາຈຶ່ງຄ່ອຍເຂົ້າຈົດທະບຽນໃນຕະຫຼາດຫຼັກຊັບເນາະ. ມີແຟນຄລັບເຮົາຫຼາຍຄົນມາຄອມເມັນຢູ່ໃນນີ້ຫຼາຍເນາະ ແລ້ວເຮົາມາເບິ່ງນຳກັນວ່າເຂົາເຈົ້າຄອມເມັນຫຍັງກັນເນາະ ແລ້ວເຮົາມາແລກປ່ຽນຄວາມຄິດຄວາມເຫັນກັນຕື່ມຢູ່ໃນຈຸດນີ້ເນາະ. ເຊິ່ງວ່າເຮົາມາເບິ່ງຄຳເຫັນທີ່ຂ້າພະເຈົ້າຕັ້ງກະທູ້ໄວ້ເນາະ ມື້ເຊົ້ານີ້ວ່າອາໂກເທັກນີ້ເປັນຮຸ່ນທີເກົ້າເນາະ ເຂົ້າມາຈົດທະບຽນໃນຕະຫຼາດຫຼັກຊັບນີ້ ແລ້ວເປັນຫຍັງເຂົາເຈົ້າຈຶ່ງຕ້ອງມາຈົດທະບຽນໃນຕະຫຼາດຫຼັກຊັບນະ? ທ່ານໃດຮູ້ວ່າຍ້ອນຫຍັງ? ແລະ ມີຫຼາຍຄອມເມັນຢູ່ໃນນີ້ເນາະ ມີຫຼາຍຄອມເມັນທີ່ເວົ້າຢູ່ໃນນີ້. ຢູ່ໃນນີ້ກໍມີຫຼາຍ ຢູ່ໃນນີ້ພໍເດົາໄດ້ເນາະ ເຮົາອ່ານເບິ່ງຕົວນີ້ ເປັນປະເທດ ເປັນແຫ່ງດຽວທີ່ ຕະຫຼາດຫຼັກຊັບເປັນແຫ່ງດຽວທີ່ສາມາດຂຶ້ນທະບຽນຫຸ້ນໄດ້ເນາະ. ຕົວນີ້ກໍຖືວ່າຖືກເນາະ ເພາະວ່າບາງປະເທດຄືຈີນແຜ່ນດິນໃຫຍ່ນີ້ມີສອງຕະຫຼາດ ເຂົາອາດຈະເລືອກໄປຈົດທະບຽນຢູ່ຕະຫຼາດອື່ນກໍໄດ້ ຕະຫຼາດຫຼັກຊັບຂອງຊາງໄຫ້ກໍໄດ້ ຫຼືວ່າໄປຈົດທະບຽນຢູ່ຕະຫຼາດຫຼັກຊັບເຊິນເຈິນກໍໄດ້. ຫວຽດນາມກໍມີສອງຕະຫຼາດ ເຂົາຈະເລືອກໄປຈົດທະບຽນຢູ່ຮ່າໂນ້ຍ ຫຼືໂຮຈິມິນກໍໄດ້ເນາະ. ຄືຢູ່ໄທຂ້າງໆບ້ານເຮົາກໍມີສອງຕະຫຼາດ ຕະຫຼາດເຊັດກັບຕະຫຼາດ MAI ເຂົາກໍເລືອກໄປຈົດໄດ້. ແຕ່ວ່າບ້ານເຮົາມີຕະຫຼາດດຽວ ແລ້ວກໍເປັນກົດໝາຍເຮົາແຫຼະ ແບບວ່າການສ້າງຕັ້ງມີຕະຫຼາດດຽວ ເພິ່ນບໍ່ທັນຢາກໃຫ້ມີຕະຫຼາດອື່ນ ກໍເປັນບ່ອນດຽວທີ່ຈົດເນາະ ແລ້ວກໍຖືກຕ້ອງຕາມກົດໝາຍເນາະ. ເອົາຫຼັກຊັບເຮົາກໍຄືຫຸ້ນເຮົານີ້ມາຝາກຢູ່ສູນຝາກຫຼັກຊັບ ເພາະວ່າຄັນບໍ່ມາຝາກໄວ້ນີ້ ມັນກໍ ເຮົາເປັນຜູ້ຖືຫຸ້ນທີ່ແບບວ່າຢູ່ນອກຕະຫຼາດ ຫຸ້ນເຮົາກໍບໍ່ມີການຊື້ຂາຍເໜັງຕີງ ແລກປ່ຽນໃນການຊື້ຂາຍມັນຍາກ. ສົມມຸດວ່າເຮົາຢາກຊື້ຢາກຂາຍກໍຍາກ. ເພາະສະນັ້ນຕະຫຼາດຫຼັກຊັບກໍຄືສູນຮັບຝາກຫຼັກຊັບນີ້ ເຂົາເຈົ້າຈະເປັນຜູ້ອຳນວຍຄວາມສະດວກ ອຳນວຍຄວາມສະດວກໃນການແລກປ່ຽນຊື້ຂາຍລະຫວ່າງຜູ້ຖືຫຸ້ນດ້ວຍກັນນີ້ ໃຫ້ນັກລົງທຶນ ກໍຈຶ່ງຄ່ອຍເອົາມາຈົດນີ້ເນາະ ເພື່ອອຳນວຍຄວາມສະດວກ ເຂົາເອີ້ນວ່າຕະຫຼາດຂັ້ນສອງ ຕາມຄວາມເຂົ້າໃຈເນາະ ເພື່ອລະດົມທຶນໃນການພັດທະນາບໍລິສັດ. ເຂົາລະດົມທຶນເນາະ ແມ່ນລະ ເພື່ອມາພັດທະນາບໍລິສັດນັ້ນແຫຼະ ເຂົາກໍບໍ່ໄດ້ເອົາໄປໃຊ້ທາງອື່ນນອກເໜືອຈາກຫັ້ນດອກ. ເພາະວ່າຫຍັງ? ມັນມີລະບຽບຄຸ້ມຄອງວ່າຈະລະດົມທຶນໄປເພື່ອຫຍັງ, ເປົ້າໝາຍການນຳໃຊ້ທຶນຈະແມ່ນຫຍັງ ແລະ ເຂົາເຈົ້າກໍຈະມີໜ່ວຍງານຄຸ້ມຄອງ ແລະ ຕິດຕາມວ່າເຈົ້ານຳໄປໃຊ້ຖືກຕ້ອງຕາມເປົ້າໝາຍທີ່ເຈົ້າ ໝາຍຄວາມວ່າ ສັນຍາກັບນັກລົງທຶນໄວ້ບໍ່? ເຂົາກໍມີໜ່ວຍງານຄຸ້ມຄອງ ແລະ ກໍເບິ່ງຄືກັນເນາະ. ສາເຫດຫຼັກໆແມ່ນຫຼຸດຜ່ອນການກູ້ຢືມແຫຼ່ງທຶນຈາກທະນາຄານ ເສຍດອກເບ້ຍສູງ. ໂຕນີ້ກໍແມ່ນເວົ້າເລື່ອງການຫຼຸດຜ່ອນແຫຼ່ງທຶນຈາກແຫຼ່ງດຽວ. ເພາະວ່າເມື່ອກ່ອນນີ້ເຮົາກໍຈະລະດົມທຶນ ຢືມເງິນ ຢາກໄດ້ເງິນກໍແມ່ນຈະຢືມທະນາຄານ ສະຖາບັນການເງິນ. ຕະຫຼາດທຶນນີ້ເຂົ້າມາຊ່ວຍໃນບົດບາດທີ່ວ່າສາມາດໃຫ້ຊ່ອງທາງອື່ນໃນການລະດົມທຶນໄດ້ ໂດຍທີ່ວ່າຊ່ອງທາງນີ້ຈະບໍ່ເສຍດອກເບ້ຍນະ. ອອກຫຸ້ນສາມັນນີ້ຈະບໍ່ເສຍດອກເບ້ຍ ຕ່າງແຕ່ວ່າເຮົາຊິເສຍສິດໃນການຖືຫຸ້ນໃນບໍລິສັດນັ້ນໄປໃຫ້ຄົນອື່ນ. ແຕ່ວ່າສັດສ່ວນນີ້ກໍຕ້ອງປຶກສາທີ່ປຶກສາທາງດ້ານການເງິນ ເຮັດແນວໃດແບບວ່າມັນເໝາະສົມເນາະ ບໍ່ໃຫ້ເສຍປຽບ ບໍ່ໃຫ້ນັກລົງທຶນເສຍປຽບ. ໂຕນີ້ມັນກໍຕ້ອງມີການເບິ່ງກັນຕື່ມ. ຖືກແລ້ວ ໝາຍຄວາມວ່າບໍລິສັດນີ້ເຂົາຕ້ອງໃຊ້ສອງແຫຼ່ງທຶນ ໜຶ່ງທະນາຄານ ສອງຂະແໜງຕະຫຼາດເງິນກັບຕະຫຼາດທຶນໃຫ້ມັນຮຽບຮ້ອຍ. ຍ່າງຕ້ອງຍ່າງສອງຂາໃຫ້ມັນແຂງແຮງເນາະ ໝູນໃຊ້ໃຫ້ມັນຖືກຕ້ອງ ແລ້ວແຕ່ຜະລິດຕະພັນ ແລ້ວແຕ່ການນຳໃຊ້ຂອງເຮົາ. ແລ້ວຄອມເມັນອື່ນໆເນາະ ຄອມເມັນອື່ນໆກໍມີຢູ່ ແຕ່ໂຕນີ້ຢາກເສີມໜ້ອຍໜຶ່ງ. ເຮົາເສີມຊະ ເພາະວ່າເຫັນຄອມເມັນຫຼັງໆມານີ້ເນາະ. ນອກຈາກບໍລິສັດເຂົາເຂົ້າຕະຫຼາດຍ້ອນເຫດຜົນພວກນີ້ທີ່ເຮົາກ່າວມາແລ້ວເນາະ, ມັນຍັງມີເຫດຜົນອີກບາງປະການ ກໍຄືເລື່ອງການຕະຫຼາດ ມາເກັດຕິງ. ຖ້າເຮົາຢູ່ນອກຕະຫຼາດເນາະ ຢູ່ນອກຕະຫຼາດແລ້ວ ເວົ້າຈັ່ງໃດໝູ່ກໍບໍ່ຄ່ອຍເຊື່ອດອກ. ເພາະວ່າຫຍັງ? ເຈົ້າເວົ້າເອົາເອງ ໃຜຊິຮູ້ນຳເຈົ້າ? ຢ່າງວ່າ ໂອ້ ຂ້ອຍມີກຳໄລດີເດ້. ຄຳຖາມຄືເຈົ້າໄດ້ກວດສອບຈາກກວດສອບພາຍນອກບໍ່? ສະແຕນດາດເຈົ້າໄດ້ຮັບຮອງບໍ່? ຄັນບໍ່ໄດ້ຮັບຮອງ ໝູ່ກໍບໍ່ຢາກເຊື່ອແຫຼະເນາະ ຕົວເລກຕົວຜາ. ແຕ່ວ່າບໍລິສັດທີ່ມີຄວາມສາມາດທີ່ຈະເຂົ້າຕະຫຼາດໄດ້ ຄືບໍລິສັດແປດແຫ່ງ ເກົ້າແຫ່ງຕອນນີ້ນີ້ທີ່ຢູ່ໃນຕະຫຼາດ, ບັນຊີການເງິນເຂົາຖືກກວດສອບຈາກຜູ້ກວດສອບພາຍນອກໝົດ. ຕົວເລກຕົວຜາຖືວ່າຖືກຕ້ອງຕາມຫຼັກການບັນຊີເນາະ ຮັບປະກັນໄດ້. ເວລາເຮົາໄປລົມກັບຄົນອື່ນເນາະ ຄົນອື່ນກໍ ໂອ້ ວ່າບໍລິສັດເຈົ້າຢູ່ໃນຕະຫຼາດຫວາ ດີເດ້ເນາະ ມີຄວາມໜ້າເຊື່ອຖືສູງເດ້. ເວົ້າເລື່ອງພາບລັກ ພາບລັກຂອງບໍລິສັດເອງ ຖືວ່າມີຄວາມໜ້າເຊື່ອຖືສູງ. ເວລາໄປເຈລະຈາໂຄງການອື່ນ ເຂົາເຈົ້າກໍເບິ່ງເຮົາພິເສດ. ເວລາຊິໄປລົມກັບຕ່າງປະເທດ ເຂົາກໍຖາມວ່າເຈົ້າຢູ່ໃນຕະຫຼາດຫຼັກຊັບບໍ່? ຄັນເຈົ້າຢູ່ໃນຕະຫຼາດຫຼັກຊັບ ສະແດງວ່າຄວາມເຊື່ອຖືເຈົ້າໄດ້ລະ ເຂົາກໍຈັ່ງລົມກັບເຈົ້າ. ຄັນເຈົ້າຢູ່ໂນເນມຢູ່ນອກຕະຫຼາດ ໝູ່ບໍ່ຢາກລົມກັບເຈົ້າດອກ. ເຖິງວ່າໃຫ້ດອກເບ້ຍ ເຂົາກໍໃຫ້ດອກເບ້ຍທີ່ສູງ ເຈົ້າຈ່າຍກໍຈ່າຍເພີ້ໆໜັກໆ. ເວລາເຮົາມີການເງິນທີ່ດີເນາະ ບັນຊີທີ່ດີ ເວລາໄປຢືມທະນາຄານ ເຂົາກໍໃຫ້ດອກເບ້ຍຕ່ຳກວ່າປົກກະຕິ ຄວາມເຊື່ອໝັ້ນມັນມີນະ. ອັນນີ້ເວົ້າເລື່ອງການຕະຫຼາດ ພາບລັກ ເຊິ່ງວ່າຕົວນີ້ນີ້ ຫຼາຍບໍລິສັດກໍຍັງຄິດວ່າ ຂ້ອຍອອກຕະຫຼາດແລ້ວເນາະ. ອັນນີ້ໃນມຸມມອງສ່ວນຕົວນະ ທີ່ວ່າເຄີຍເຈີມາ ເຂົ້າຕະຫຼາດໄປເພື່ອຫຍັງເນາະ? ທັງໆທີ່ຢູ່ນອກນີ້ ເວົ້າງ່າຍໆ ຂ້ອຍສາມາດຖືບັນຊີທີ່ບໍ່ໄດ້ຮັບການກວດສອບໄດ້ເດ້ເນາະ ອາດຈະຫຼົບຫຼີກຫຍັງກໍແລ້ວແຕ່ ແຕ່ຂ້ອຍເຂົ້າມາຕ້ອງໂປ່ງໃສເດ້. ເພາະວ່າຫຍັງ? ມີນັກລົງທຶນລາຍຍ່ອຍຄືເຮົານີ້ເດ້ ຄືນັກລົງທຶນທົ່ວໄປ ພວກເຮົາເຈົ້າຂ້ອຍນີ້ ເຂົ້າໄປຖືຫຸ້ນນຳ ເຂົາກໍຕ້ອງໃຫ້ບໍລິສັດນີ້ມີຄວາມໂປ່ງໃສດ້ານການຈົດກ່າຍບັນຊີ. ຫຼາຍຄົນເນາະ ຫຼາຍບໍລິສັດ ຫຼາຍອົງກອນທີ່ວ່າບໍ່ກ້າເປີດເຜີຍໃນຈຸດນີ້ ກໍເຂົ້າໃຈຢູ່ເນາະ ແຕ່ວ່າເພື່ອການຂະຫຍາຍຕົວຂອງບໍລິສັດໄລຍະຍາວນີ້ ກໍບາງທີຕົວເລກຕົວຜາກໍຕ້ອງໄດ້ມີການເປີດເຜີຍ ເພື່ອຫຍັງ? ເວລາເຮົາໄປຢືມທະນາຄານ ຫຼືວ່າໄປອອກຫຸ້ນກູ້ ອອກຫຸ້ນສາມັນຕື່ມ ຄວາມໜ້າເຊື່ອຖືມັນມີ ແລະ ເຮົາຈະສາມາດລະດົມທຶນໄດ້ໃນຕົ້ນທຶນທີ່ຕ່ຳ ເຮັດໃຫ້ທຸລະກິດເຮົານີ້ຂະຫຍາຍຕົວໄປໄດ້ໄວກວ່າເກົ່າເນາະ. ອັນນີ້ແມ່ນເສີມເນາະ. ສ່ວນວ່າອີກຈຸດໜຶ່ງເນາະ ໃນມຸມມອງ ອີກມຸມມອງໜຶ່ງກໍຄື ບາງທີບໍລິສັດເຂົາເຈົ້າຈະກະຈາຍຄວາມສ່ຽງນະ ອາດຈະແບບວ່າ ຂ້ອຍຕ້ອງການກະຈາຍຄວາມສ່ຽງອອກໃຫ້ຄົນອື່ນນຳຕື່ມ ຫຼື ຂ້ອຍຕ້ອງການ exit ວຽກທີ່ຂ້ອຍມີຢູ່ບາງສ່ວນເນາະ ເພື່ອດຶງຕົ້ນທຶນເຂົາກັບຄືນມາກໍມີ ແລະ ສ່ວນທີ່ເຫຼືອຂ້ອຍກໍ manage ຕໍ່ໄປ. ກໍແລ້ວແຕ່ນະໂຍບາຍຂອງບໍລິສັດ ແລ້ວແຕ່ວິໄສທັດຂອງຜູ້ບໍລິຫານເນາະ. ໂອເຄ ສຳລັບຄລິບນີ້ແມ່ນເຮົາລົມກັນຕື່ມ ຖືວ່າມີຄົນຄອມເມັນຫຼາຍເນາະ. ສຳລັບຜູ້ໃດ ອ້າຍນ້ອງ ຫຼືວ່າຜູ້ໃດທີ່ເຂົ້າມາໃໝ່ ທີ່ວ່າມີຄຳຖາມວ່າຊື້ຫຸ້ນຕ້ອງໃຊ້ເງິນຫຼາຍປານໃດຊີ້ເນາະ ແມ່ນມາເບິ່ງຄລິບທຳອິດເລີຍກໍໄດ້ເນາະ. ດຽວນີ້ມີຄົນເບິ່ງປະມານຢູ່ ຕາມເຫັນນີ້ແມ່ນ 60,000 ກວ່າບໍ 60,000 ກວ່າວິວໄດ້ລະ. ຊື້ຫຸ້ນໃຊ້ເງິນຫຼາຍປານໃດນີ້ເນາະ. ໂອເຄ ຄລິບວິດີໂອນີ້ເອົາສ່ຳນີ້ກ່ອນເນາະ. ການລົງທຶນມີຄວາມສ່ຽງເນາະ, ສຶກສາຂໍ້ມູນດີໆ ແລ້ວຈຶ່ງຄ່ອຍຕັດສິນໃຈລົງທຶນ. ບໍ່ສາບໍ່ສາຍ. ຂໍໃຫ້ທ່ານໂຊກດີ. Good luck. ບາຍບາຍ.